ພະທຳປະຈຳວັນຂອງພະເຈົ້າ. ພະເຈົ້າແມ່ນພະເຈົ້າທີ່ແທ້ຈິງ, ນັ້ນກໍຄື ພາລະກິດທຸກຢ່າງຂອງພະອົງແມ່ນແທ້ຈິງ. ພະທຳທຸກຂໍ້ທີ່ພະອົງກ່າວອອກມາແມ່ນແທ້ຈິງ ແລະ ຄວາມຈິງທຸກປະການທີ່ພະອົງສຳແດງອອກກໍແມ່ນແທ້ຈິງ. ທຸກສິ່ງທີ່ບໍ່ແມ່ນພະທຳຂອງພະອົງແມ່ນຄວາມວ່າງເປົ່າ, ບໍ່ມີຕົວຕົນ ແລະ ເຊື່ອຖືບໍ່ໄດ້. ໃນປັດຈຸບັນ, ພະວິນຍານບໍລິສຸດຕ້ອງນຳພາຜູ້ຄົນເຂົ້າສູ່ພະທຳຂອງພະເຈົ້າ. ຖ້າຜູ້ຄົນຕ້ອງສະແຫວງຫາທາງເຂົ້າສູ່ຄວາມເປັນຈິງ, ພວກເຂົາຕ້ອງຄົ້ນຫາຄວາມເປັນຈິງ ແລະ ຮູ້ຈັກຄວາມເປັນຈິງ. ຫຼັງຈາກນັ້ນ, ພວກເຂົາຕ້ອງມີປະສົບການກັບຄວາມເປັນຈິງ ແລະ ດຳລົງຊີວິດຕາມຄວາມເປັນຈິງ. ຍິ່ງຜູ້ຄົນຮູ້ຈັກຄວາມເປັນຈິງຫຼາຍສ່ຳໃດ, ພວກເຂົາກໍຍິ່ງສາມາດແຍກແຍະໄດ້ວ່າ ຄຳເວົ້າຂອງຄົນອື່ນເປັນຈິງຫຼືບໍ່. ຍິ່ງຜູ້ຄົນຮູ້ຈັກຄວາມເປັນຈິງຫຼາຍສ່ຳໃດ, ພວກເຂົາກໍຍິ່ງຈະມີແນວຄິດໜ້ອຍລົງສ່ຳນັ້ນ. ຍິ່ງຜູ້ຄົນມີປະສົບການກັບຄວາມເປັນຈິງຫຼາຍສ່ຳໃດ, ພວກເຂົາກໍຍິ່ງຈະຮູ້ຈັກການກະທຳຂອງພະເຈົ້າທີ່ແທ້ຈິງຫຼາຍສ່ຳນັ້ນ, ແລະ ມັນຍິ່ງງ່າຍຂຶ້ນທີ່ຈະໃຫ້ພວກເຂົາເປັນອິດສະຫຼະຈາກອຸປະນິໄສທີ່ເສື່ອມຊາມຂອງພວກເຂົາ. ຍິ່ງຜູ້ຄົນມີຄວາມຈິງຫຼາຍສ່ຳໃດ, ພວກເຂົາກໍຍິ່ງຮູ້ຈັກພະເຈົ້າຫຼາຍສ່ຳນັ້ນ, ແລະ ພວກເຂົາກໍຍິ່ງກຽດຊັງຝ່າຍເນື້ອໜັງ ແລະ ຮັກຄວາມຈິງຫຼາຍສ່ຳນັ້ນ. ແລະ ຍິ່ງພວກເຂົາມີຄວາມເປັນຈິງຫຼາຍສ່ຳໃດ, ພວກເຂົາກໍຍິ່ງເຂົ້າໃກ້ມາດຕະຖານແຫ່ງເງື່ອນໄຂທີ່ຈຳເປັນຂອງພະເຈົ້າຫຼາຍສ່ຳນັ້ນ. ຜູ້ຄົນທີ່ຖືກພະເຈົ້າຮັບເອົາ ແມ່ນຄົນທີ່ປະກອບດ້ວຍຄວາມເປັນຈິງ, ຮູ້ຈັກຄວາມເປັນຈິງ ແລະ ໄດ້ຮຽນຮູ້ຈັກການກະທຳທີ່ແທ້ຈິງຂອງພະເຈົ້າ ຜ່ານປະສົບການກັບຄວາມເປັນຈິງ. ຍິ່ງເຈົ້າຮ່ວມມືກັບພະເຈົ້າໃນລັກສະນະທີ່ເປັນຈິງ ແລະ ລົງວິໄນຮ່າງກາຍຂອງເຈົ້າຫຼາຍສ່ຳໃດ, ເຈົ້າກໍຍິ່ງຈະໄດ້ຮັບພາລະກິດຂອງພະວິນຍານບໍລິສຸດຫຼາຍສ່ຳນັ້ນ. ເຈົ້າຈະໄດ້ຮັບຄວາມເປັນຈິງຫຼາຍສ່ຳນັ້ນ, ແລະ ເຈົ້າຍິ່ງຈະຖືກພະເຈົ້າເຮັດໃຫ້ສະຫວ່າງຫຼາຍສ່ຳນັ້ນ, ແລະ ດ້ວຍເຫດນັ້ນ, ຄວາມຮູ້ຂອງເຈົ້າກ່ຽວກັບການກະທຳທີ່ເປັນຈິງຂອງພະເຈົ້າກໍຈະຍິ່ງມີຫຼາຍສ່ຳນັ້ນ. ຖ້າເຈົ້າສາມາດດຳລົງຊີວິດໃນແສງສະຫວ່າງແຫ່ງປັດຈຸບັນຂອງພະວິນຍານບໍລິສຸດ, ແລ້ວເສັ້ນທາງສູ່ການປະຕິບັດຂອງເຈົ້າໃນປັດຈຸບັນກໍຈະຊັດເຈນຂຶ້ນສຳລັບເຈົ້າ, ແລະ ເຈົ້າກໍຈະສາມາດແຍກຕົວເອງອອກຈາກແນວຄິດທາງສາສະໜາ ແລະ ການປະຕິບັດທີ່ເກົ່າແກ່ຈາກອະດີດໄດ້ຫຼາຍຂຶ້ນ. ໃນປັດຈຸບັນ, ຄວາມເປັນຈິງແມ່ນສຸມໃສ່ສິ່ງນີ້. ຍິ່ງຜູ້ຄົນມີຄວາມເປັນຈິງຫຼາຍສ່ຳໃດ, ຄວາມຮູ້ກ່ຽວກັບຄວາມຈິງຂອງພວກເຂົາກໍຈະຊັດເຈນຫຼາຍສ່ຳນັ້ນ, ແລະ ຄວາມເຂົ້າໃຈກ່ຽວກັບເຈດຕະນາຂອງພະເຈົ້າກໍຈະຍິ່ງໃຫຍ່ຫຼາຍສ່ຳນັ້ນ. ຄວາມເປັນຈິງສາມາດເອົາຊະນະຄຳສັບ ແລະ ຄຳສັ່ງສອນທຸກຢ່າງ. ມັນສາມາດເອົາຊະນະທິດສະດີ ແລະ ຄວາມຊຳນານທັງໝົດ, ແລະ ຍິ່ງຜູ້ຄົນເອົາໃຈໃສ່ຄວາມເປັນຈິງຫຼາຍສ່ຳໃດ, ພວກເຂົາກໍຍິ່ງຮັກພະເຈົ້າຢ່າງແທ້ຈິງ, ຫິວ ແລະ ກະຫາຍຫາພະທຳຂອງພະອົງຫຼາຍສ່ຳນັ້ນ. ຖ້າເຈົ້າເອົາໃຈໃສ່ຄວາມເປັນຈິງ, ແລ້ວປັດຊະຍາສຳລັບຄວາມສຳພັນທາງໂລກຂອງເຈົ້າ, ແນວຄິດທາງສາສະໜາ ແລະ ລັກສະນະທາງທຳມະຊາດ ຈະຖືກລຶບອອກໂດຍທຳມະຊາດໄປຕາມພາລະກິດຂອງພະເຈົ້າ. ຄົນທີ່ບໍ່ສະແຫວງຫາຄວາມເປັນຈິງ ແລະ ບໍ່ມີຄວາມຮູ້ກ່ຽວກັບຄວາມເປັນຈິງ, ມັກຈະສະແຫວງຫາສິ່ງທີ່ເໜືອທຳມະຊາດ ແລະ ພວກເຂົາກໍຈະຖືກຫຼອກລວງໄດ້ງ່າຍ. ພະວິນຍານບໍລິສຸດບໍ່ມີທາງປະຕິບັດພາລະກິດໃນຄົນປະເພດດັ່ງກ່າວ, ແລະ ດ້ວຍເຫດນັ້ນ, ພວກເຂົາຈຶ່ງຮູ້ສຶກວ່າງເປົ່າ ແລະ ຊີວິດຂອງພວກເຂົາກໍຈະບໍ່ມີຄວາມໝາຍຫຍັງເລີຍ. ພະວິນຍານບໍລິສຸດພຽງແຕ່ສາມາດປະຕິບັດພາລະກິດໃນຕົວເຈົ້າ ເມື່ອເຈົ້າຝຶກຝົນຢ່າງແທ້ຈິງ, ຄົ້ນຫາຢ່າງແທ້ຈິງ, ອະທິຖານຢ່າງແທ້ຈິງ ແລະ ເຕັມໃຈທີ່ຈະທົນທຸກໂດຍເຫັນແກ່ການສະແຫວງຫາຄວາມຈິງ. ຄົນທີ່ບໍ່ສະແຫວງຫາຄວາມຈິງບໍ່ມີຫຍັງເລີຍ, ນອກຈາກຄຳສັບ ແລະ ຄຳສັ່ງສອນ ແລະ ທິດສະດີທີ່ວ່າງເປົ່າ, ແລະ ຄົນທີ່ປາສະຈາກຄວາມຈິງ ກໍຈະມີແນວຄິດຫຼາຍຢ່າງກ່ຽວກັບພະເຈົ້າໂດຍທຳມະຊາດ. ຄົນປະເພດນີ້ປາດຖະໜາພຽງແຕ່ໃຫ້ພະເຈົ້າປ່ຽນຮ່າງກາຍຝ່າຍເນື້ອໜັງຂອງພວກເຂົາໃຫ້ເປັນຮ່າງກາຍຝ່າຍວິນຍານເທົ່ານັ້ນ, ເພື່ອພວກເຂົາຈະໄດ້ຂຶ້ນສູ່ສະຫວັນຊັ້ນທີສາມ. ຜູ້ຄົນເຫຼົ່ານີ້ຊ່າງໂງ່ຈ້າແທ້ໆ. ທຸກຄົນທີ່ເວົ້າສິ່ງດັ່ງກ່າວ ບໍ່ມີຄວາມຮູ້ກ່ຽວກັບພຣະເຈົ້າ ຫຼື ກ່ຽວກັບຄວາມເປັນຈິງ. ຜູ້ຄົນປະເພດນີ້ບໍ່ມີທາງສາມາດຮ່ວມມືກັບພຣະເຈົ້າໄດ້ ແລະ ພຽງແຕ່ສາມາດລໍຖ້າຢູ່ຊື່ໆ. ຖ້າຜູ້ຄົນຕ້ອງເຂົ້າໃຈຄວາມຈິງ ແລະ ເຂົ້າໃຈຄວາມຈິງຢ່າງຊັດເຈນ, ແລະ ຍິ່ງໄປກວ່ານັ້ນ, ຖ້າພວກເຂົາຕ້ອງເຂົ້າສູ່ຄວາມຈິງ ແລະ ນຳເຂົ້າສູ່ການປະຕິບັດ, ແລ້ວພວກເຂົາກໍຕ້ອງຝຶກຝົນຢ່າງແທ້ຈິງ, ຄົ້ນຫາຢ່າງແທ້ຈິງ, ຫິວ ແລະ ກະຫາຍຢ່າງແທ້ຈິງ. ເມື່ອເຈົ້າຫິວ ແລະ ກະຫາຍ, ແລະ ເມື່ອເຈົ້າຮ່ວມມືກັບພຣະເຈົ້າຢ່າງແທ້ຈິງ, ພຣະວິນຍານຂອງພຣະເຈົ້າຈະສຳຜັດເຈົ້າຢ່າງແນ່ນອນ ແລະ ປະຕິບັດພາລະກິດພາຍໃນຕົວເຈົ້າ, ເຊິ່ງຈະນຳແສງສະຫວ່າງມາສູ່ຕົວເຈົ້າຫຼາຍຂຶ້ນ, ມອບຄວາມຮູ້ກ່ຽວກັບຄວາມເປັນຈິງໃຫ້ກັບເຈົ້າຫຼາຍຂຶ້ນ ແລະ ໃຫ້ການຊ່ວຍເຫຼືອກັບຊີວິດຂອງເຈົ້າຫຼາຍຍິ່ງຂຶ້ນ.